ເອີຍ ກໍຖືວ່າມື້ນີ້ເພິ່ນຊິໄດ້ມຸງຫຼັງຄາເນາະ ເພິ່ນກໍຊິໄດ້ໃສ່ທັງອັນແຜ່ນ ອັນນີ້ເຂົາເອີ້ນວ່າ ອັນແຜ່ນເຊີລາ ໄມ້ເຊີລາເນາະ ອັນບໍລິເວນຮອບໆເຮືອນຂອງທາງອ້າຍແກ້ວເພິ່ນ ພີ່ນ້ອງເອີຍ. ລໍລຸ້ນນຳກັນພີ່ນ້ອງ ວ່າຕອນມຸງມັນຊິອອກມາເປັນແບບໃດ. ຮະ? ຮະ? ເອົາມາບ້ານເປີດໃຫ້ເຂົາເບິ່ງ ກໍຖືວ່າໃຜກໍວ່າງາມເນາະ. ເອີ ເອົາສາຍໄຟນີ້ຂຶ້ນບໍ່? ພີ່ນ້ອງເອີຍ ເອີ ຂຶ້ນແລ້ວ ຂຶ້ນແລ້ວ. ປົດປາອອກຈາກມອງ ເພາະວ່າອ້າຍແກ້ວບໍ່ໄດ້ໄປໃສ່ມອງມື້ນີ້. ໂອ້ ເທີ ໄດ້ຫຼາຍບໍ່ມື້ນີ້? ບໍ່ໄດ້ຫຼາຍຊ້ຳ. ໄດ້ຈັກໂຕ? ໄດ້ສີ່ຫ້າໂຕ. ເອົ້າ ດີກວ່າບໍ່ໄດ້ເນາະ ພໍໄດ້ປີ້ງ ໄດ້ປົ່ນໃຫ້ລູກໃຫ້ເຕົ້າກິນເນາະ. ເອົ້າ ດີ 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 ພີ່ນ້ອງເອີຍ. ຊິໄດ້ລ້າງປູລ້າງປາ ເຮັດແນວໃດກິນບັດນີ້? ແກງເອົາ. ເອີ ແກງກໍໄດ້ຕົວນີ້ ແກງໃສ່ຜັກຫຼາຍໆ. ເຮີ້ຍ ປາຫຍັງໂຕຍາວໆນະ? ຈັກປາຫຍັງ? ໂອ້ ປາທັບໂທງເນາະ ປາທັບໂທງພີ່ນ້ອງ. ເອົ້າ ໂອເຄເນາະທຸກຄົນເນາະ ຫຼັງຈາກທີ່ວ່າຕື່ນແຕ່ເຊົ້າໆ ກະພໍຊ່າງພໍດີເລີຍເນາະ. ໂຕ ຊ່າງມາແຕ່ເຊົ້າໆເລີຍເນາະ. ໂອ້ ສະບາຍດີຊ່າງ ສະບາຍດີ. ສະບາຍດີ. ໂອ້ ສະບາຍດີເດີ ສະບາຍດີ. ເອົ້າ ຊ່າງໃຫຍ່ ສະບາຍດີ. ເປັນຈັ່ງໃດ ກັບບ້ານກັບຊ່ອງເນາະ ມາແຕ່ເດິກໆເລີຍເນາະ. ຢູ່ດີມີແຮງຢູ່ ຢູ່ດີມີແຮງເນາະ. ຫາປ່ອຍນ້ຳໃສ່ນົງໃສ່ນາແຖວນັ້ນນາ ໄປໄດ້ນາ ຕົກແລ້ວບໍ່ກ້າຫະ ປ່ອຍນ້ຳໃສ່ນາ ຕະກ້າດອກເນາະ. ເອີ ເອີ ປ່ອຍນ້ຳໃສ່ຕະກ້າ. ບໍ່ ປ່ອຍປາ ປ່ອຍປາໄປນຳ. ເອີ ປ່ອຍປາ ໄດ້ແລ້ວບໍ່ກ້າຫະ? ຍັງ. ນັ້ນແຫຼະ ໂອ້ຍ ແທ້ວ່າໄປປ່ອຍນ້ຳໃສ່ຕະກ້າ ມັນບໍ່ມີນ້ຳ. ໂອ້ ແນວໃດກວ່າ ເຮົາຄິດວ່າເພິ່ນໄດ້ກ້າໄດ້ມຸງເລີຍເນາະ ພີ່ນ້ອງເອີຍ. ເອົ້າ ກໍຖືວ່າຊ່າງເພິ່ນກໍມາແຕ່ເຊົ້າໆເນາະ. ທາງອ້າຍແກ້ວກໍເປັນຈັ່ງໃດ ຕ້ອງໃຊ້ຕະປູຫຍັງຕອກອັນນີ້? ຕະປູຫົກ. ເອົ້າ ພີ່ນ້ອງເອີຍ ຕະປູຫົກ ເພິ່ນວ່າ. ອັນນີ້ກໍເປັນເງິນທາງອັນແມ່ຕູ້ເນາະ USA ພີ່ນ້ອງເອີຍ ອັນຊື້ຕະປູ ອັນອີກຮອບໜຶ່ງພີ່ນ້ອງເອີຍ ເພາະເຮົາກໍມື້ໜ້າກໍໃຊ້ເປັນເງິນທາງແມ່ທ່ອນແກ້ວຊື້ຕະປູ. ເອົ້າ ອ້າຍແກ້ວ ສະບາຍດີ. ສະບາຍດີ. ດິວ ສະບາຍດີພຸ້ນ. ສະບາຍດີ. ໂອ້ ສະບາຍດີ. ມາເດີ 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 ສະບາຍດີ. ເອີ ເພິ່ນໄດ້ສ່ຳນັ້ນລະ. ເອີ ສະບາຍດີ. ເອົ້າ ຊິໄປຊື້ຕະປູເນາະ. ໂດຍ ຕະປູຫົກເດີ. ໂດຍ ເອົານີ້ ອັນນີ້ກໍເປັນເງິນທາງແມ່ຕູ້ເດີ. ໂດຍ ທີ່ວ່າເພິ່ນອັນເອົາໄວ້ໃຫ້ທາງບ່າວຫຼ້າ ໂດຍ ໃຊ້ຈ່າຍໃນເຮືອນຊານເຈົ້າເດີ. ໂດຍ ເອົາ ກໍເປັນອັນປັດໄຈຂອງເພິ່ນຫັ້ນແຫຼະເນາະ. ໂດຍ ທີ່ວ່າເພິ່ນຝາກມາ ເພິ່ນວ່າມີຫຍັງ ໂດຍ ອັນບໍ່ພຽງພໍ ໂດຍ ເພິ່ນກໍໃຫ້ໃຊ້ເງິນເພິ່ນເລີຍ ໂດຍ ເດີ. ໂດຍ ເອົາ ເອົາໄປໃຊ້ກ່ອນເນາະ. ໂດຍ ເອົາໂລໜຶ່ງເນາະ. ໂດຍ ຕະປູຫົກເດີ. ໂດຍ ເອົາ ພີ່ນ້ອງ ທາງຊ່າງເພິ່ນກໍຕ້ອງການຕະປູຫົກເພິ່ນວ່າ. ໂອ້ຍ ກໍມາກັນແຕ່ເຊົ້າ ລີລົງມືເຮັດເລີຍພີ່ນ້ອງເອີຍເນາະ. ຄັກເນາະ ຊ່າງກໍອາລົມດີແຕ່ລະຄົນມື້ນີ້. ບັນຍາກາດຍາມເຊົ້າໆ ພີ່ນ້ອງເອີຍ ຕາເວັນບໍ່ທັນໄດ້ຂຶ້ນຊ້ຳພຸ້ນ ມາກັນແຕ່ 6 ໂມງເຊົ້າ. ຖືວ່າຊ່າງນີ້ຊ່າງຮ້ອຍພີ່ນ້ອງເອີຍ ຕື່ນແຕ່ເດິກໆພຸ້ນ. ບ້ານບໍ່ໄກ ມາແຕ່ 4 ໂມງເຊົ້າພຸ້ນ. ປໍ ເພື່ອຊິມາຮອດພີ້ເນາະ ຕີ 5 ເນາະ. ເອີ ປໍ ອອກກຳລັງກາຍເບິດຄືນ ແລ້ວນອນບໍ່ຫຼັບ. ອອກກຳລັງກາຍເບິດຄືນອີກ. ແມ່ນ ແບບວ່າມັນມີເຫື່ອມີແຮງກໍເລີຍມາແຕ່ເຊົ້າ. ປໍ ມັນມີແຮງວ່າຊັ້ນ. ເອົ້າ ພີ່ນ້ອງເອີຍເນາະ ຄັກອັນຫຼາຍພີ່ນ້ອງເອີຍ ບາດນີ້ ກໍມື້ນີ້ກໍຄືວ່າງານເຮົານີ້ເສັດເນາະ ກະວ່າ ແມ່ນ ມຸງຫຼັງຄາ ນີ້ໜ້າຈະ ໜ້າຈະ 50 ເປີເຊັນ ຄັນບໍ່ 100 ກໍໄດ້. ແບບວ່າສະເພາະຫຼັງຄາເນາະ. ສະເພາະຫຼັງຄາມື້ນີ້ ເຮົາຊິເລີ່ມຕົ້ນເຮັດຫຍັງກ່ອນນະນີ້? ມື້ນີ້ກໍຕ້ອງ ປັ່ນລົມ ປັ່ນຊາຍກ່ອນ. ອໍ ປັ່ນລົມປັ່ນຊາຍກ່ອນ. ເອີ ຊາຍ ປັ່ນລົມປັ່ນຊາຍແລ້ວ ແລ້ວກໍມຸງເລີຍບັດນີ້. ໂອ້ ຊ່າງຈັດຈວດເລີຍບັດນີ້ ປັອກປັອກ ປັອກ ດຽວເລີຍບັດນີ້. ເອີ ຈັດໄປ ຈັດໄປຊະພີ່ນ້ອງເອີຍ ຢ່າໃຫ້ເສຍເນາະ. ຢ່າໃຫ້ເສຍ. ຄັນວ່າແລ້ວ ຫົວໜ້າເພິ່ນເອົາຜູ້ສາວມານະ ອັນນັ້ນເດ້. ຢ່າເວົ້າ. ເອີຍ ກໍຖືວ່າມື້ນີ້ເພິ່ນຊິໄດ້ມຸງຫຼັງຄາເນາະ ເພິ່ນກໍຊິໄດ້ໃສ່ທັງອັນແຜ່ນ ອັນນີ້ເຂົາເອີ້ນວ່າ ອັນແຜ່ນເຊີລາ ໄມ້ເຊີລາເນາະ ກໍຊິໄດ້ເຮັດເປັນປານລົມປານຊາຍເນາະ. ນີ້ພັດລົມຂ້າງໆມັນພີ່ນ້ອງເອີຍ ພັດລົມປັດຊາຍ ນີ້ ແລ້ວກໍຊິໄດ້ມຸງຫຼັງຄາພີ່ນ້ອງເອີຍ ບາດນີ້ ບັນຍາກາດຍາມເຊົ້າໆ ພີ່ນ້ອງເອີຍເນາະ ກໍຖືວ່າມື້ນີ້ອາກາດແຈ່ມໃສດີພີ່ນ້ອງເອີຍ ນີ້ ເຮົາກໍຊິໃຫ້ທຸກຄົນເບິ່ງ ອັນບໍລິເວນຮອບໆເຮືອນຂອງທາງອ້າຍແກ້ວເພິ່ນພີ່ນ້ອງເອີຍ ລໍລຸ້ນນຳກັນພີ່ນ້ອງ ວ່າຕອນມຸງມັນຊິອອກມາເປັນແບບໃດ ຮະ ຮະ ມາບ້ານເປີດໃຫ້ເຂົາເບິ່ງກໍຖືວ່າໃຜກໍວ່າງາມເນາະ ເອົາສາຍໄຟນີ້ຂຶ້ນບໍ່ ພີ່ນ້ອງເອີຍ ຂຶ້ນແລ້ວ ຂຶ້ນ ເຈົ້າຊິຕັດຫຍັງລະ ເອົານີ້ ນີ້ ດຽວຊິໃຫ້ທຸກຄົນເບິ່ງຮອບໆເນື້ອທີ່ດິນເພິ່ນອີກ ພີ່ນ້ອງເອີຍ ນີ້ເນາະ ມື້ນີ້ກະທາງອ້າຍແກ້ວເພິ່ນກະຊິໄດ້ ອັນ ຖາງປ່າ ຖາງອີ່ຫຍັງພີ່ນ້ອງເອີຍ ເນາະ ນີ້ທາງເພິ່ນຊິໃຫ້ເພິ່ນເຮັດເປັນພື້ນໂຕນີ້ ໄມ້ອັນນີ້ ສານເປັນພື້ນໄວ້ ແລະ ກິ່ງໄມ້ອີ່ຫຍັງນີ້ກະໃຫ້ເພິ່ນທ່ອນໆເກັບໄວ້ພີ່ນ້ອງເອີຍເນາະ ອັນນີ້ກະເປັນເນື້ອທີ່ຂອງເພິ່ນພີ່ນ້ອງເອີຍ ເນື້ອທີ່ດິນຂອງເພິ່ນເນາະ ກົກບົກຕົ້ນນີ້ ມັນເປັນກົກບົກທີ່ອັນເປັນຮົ່ມເງົາດີ ແລ້ວກະກົກອັນນີ້ພີ່ນ້ອງເອີຍ ກົກຕິ້ວ ນີ້ຕົ້ນຕິ້ວນີ້ ເວລາອັນເຮົາໃສ່ຕົ້ມໃສ່ແກງ ໃສ່ນັ້ນໃສ່ນີ້ໄດ້ເບິດພີ່ນ້ອງເອີຍ ຕົ້ນຕິ້ວຍາມນີ້ດອກ ເບິ່ງດູ ຍອດອ່ອນ ຈະງາມໆ ເກັບໃສ່ຕົ້ມປູຕົ້ມປາພີ່ນ້ອງເອີຍເນາະ ໜຶ້ງໃສ່ເຫັດໃສ່ຫອນກະແຊບເພິ່ນວ່າ ຕົ້ນຕິ້ວແຖວນີ້ມີທົ່ວໄປພີ່ນ້ອງເອີຍ ມີທຸກທີ່ ທຸກບ່ອນທຸກເວລາພີ່ນ້ອງເອີຍ ຫຼາຍພີ່ນ້ອງເອີຍ ຕົ້ນຕິ້ວເນາະ ກະຊິໃຫ້ເພິ່ນແປງພື້ນນີ້ດີໆ ເອົາໄມ້ຕົ້ນນີ້ ເອົາໄປແປງເຮັດເປັນພື້ນເນາະພີ່ນ້ອງ ໄມ້ຕົ້ນນີ້ກະ ນີ້ ແລ້ວກະຊິໃຫ້ມັນແປນເລີຍ ໃຫ້ເພິ່ນຖາກໜາມັນອອກເນາະ ມາຜູກເປນອນນີ້ກະໄດ້ພີ່ນ້ອງເອີຍ ນອນເຢັນເນາະ ເອົ້າ ດ້ານຫຼັງຂອງເຮືອນອ້າຍແກ້ວພີ່ນ້ອງ ນີ້ ພໍດີເຫັນທາງອັນເອື້ອຍວັນເພິ່ນພີ່ນ້ອງເອີຍ ປົດປາອອກຈາກມອງ ເພາະວ່າອ້າຍແກ້ວບໍ່ໄດ້ໄປໃສ່ມອງນີ້ ໂອ້ ເທີ ໄດ້ຫຼາຍບໍ່ມື້ນີ້? ບໍ່ໄດ້ຫຼາຍຊ້ຳ ໄດ້ຈັກໂຕ? ໄດ້ສີ່ຫ້າໂຕ ເອົ້າ ດີກວ່າບໍ່ໄດ້ເນາະ ພໍໄດ້ປີ້ງ ໄດ້ປົ່ນໃຫ້ລູກໃຫ້ເຕົ້າກິນເນາະ ເອົ້າ ດີໆໆ ພີ່ນ້ອງເອີຍ ເອົ້າ ນີ້ ເອົາ ສະບາຍດີເດີ ສະບາຍດີ ໃສ່ ພີ່ນ້ອງເບິ່ງ ໂອ້ ໂອເຄຢູ່ສ່ຳນີ້ເນາະ ພໍໄດ້ປີ້ງໜຶ່ງເນາະ ໃຫ້ລູກໃຫ້ເຕົ້າກິນພີ່ນ້ອງເອີຍ ຄັກຫຼາຍ ຕື່ນມາກໍໜຶ້ງເຂົ້າເນາະ ສ່ວນຜົວເພິ່ນກໍມາແຕ່ໃສ່ມອງ ໃສ່ມອງແລ້ວກໍບໍ່ລາໃຫ້ເພິ່ນໄປຊື້ຕະປູພີ່ນ້ອງເອີຍ ທາງອັນເມຍເພິ່ນກໍໜຶ້ງເຂົ້າຄືເກົ່າ ອັນໃຊ້ຊີວິດປະຈຳວັນຄືເກົ່າພີ່ນ້ອງເອີຍເນາະ ກິດຈະວັດປະຈຳວັນ ໜຶ້ງເຂົ້າ ເປົ່າໄຟພີ່ນ້ອງເອີຍ ເຮັດຢູ່ເຮັດກິນເນາະພີ່ນ້ອງເອີຍ ທາງຊ່າງເພິ່ນກໍມາແຕ່ເດິກໆ ພີ່ນ້ອງ ໂອ້ ນີ້ ເພື່ອເພິ່ນເລັ່ງຢາກໃຫ້ມັນແລ້ວໄວເພິ່ນວ່າ ເພາະວ່າອັນເຮືອນຂອງອ້າຍແກ້ວນີ້ກໍບໍ່ເກີນທິດໜຶ່ງນະເພິ່ນເວົ້າ ເພິ່ນຊິເຮັດໃຫ້ແລ້ວເບິດເລີຍ ເພາະວ່າອັນມີອຸປະກອນມັນບໍ່ຄົບພີ່ນ້ອງເອີຍເນາະ ກະຍັງຊິເຫຼືອຢູ່ປະມານອັນແປ້ນແອ້ມພີ່ນ້ອງເອີຍ ແປ້ນປູບໍ່ຫຼ້າກໍໄດ້ທຳການສັ່ງໄປແລ້ວພີ່ນ້ອງເອີຍເນາະ ແປ້ນປູຂາດຢູ່ປະມານ 20 ກວ່າແຜ່ນເນາະ ແຕ່ແປ້ນແອ້ມນີ້ຍັງເບິດເລີຍພີ່ນ້ອງເອີຍເນາະ ນີ້ ບັນຍາກາດຍາມເຊົ້າ ບ່າວພອນກໍມາແຕ່ໃສນະ ໂອ້ ສະບາຍດີເດີບ່າວພອນ ພີ່ນ້ອງເອີຍ ນີ້ ມັນກໍເປັນແບບບັນຍາກາດ ມື້ນີ້ກໍຄຶ້ມແດ່ ນີ້ພີ່ນ້ອງເອີຍ ນີ້ກໍມີທາງຊາວບ້ານເພິ່ນມາລະ ສະບາຍດີເດີ ສະບາຍດີ ສະບາຍດີ ໂດຍ ໄປທາງໃດເນາະ? ໄປຫາລູກຫຼານນີ້ແຫຼະ ພວກຫົວໜ້າເຮັດໃຫ້ນີ້ແຫຼະ ໂອ້ ລູກຫຼານບໍ່? ມາແຕ່ ມາແຕ່ບ້ານໃດອັນນີ້ຫະ? ນາທອງນີ້ແຫຼະ ໂອ້ ມາແຕ່ນາທອງ ອັນນັ້ນ ຕັງມັງນີ້ ໂອ້ ມາຢ້ຽມ ໂດຍ ໂດຍ ໂອ້ ດີໆໆໆ ມາຢ້ຽມຢາມນີ້ແຫຼະ ຢ້ຽມຢາມ ງານພວກຫົວໜ້າເຮັດໃຫ້ເພິ່ນ ໂອ້ ເປັນຈັ່ງໃດ ອັນເຮືອນຊານເພິ່ນງາມຢູ່ບໍ່? ໂອ້ ໝົດເທົ່ານັ້ນຄັກແລ້ວ ຄັກເນາະ. ໂທ້ ຄັກແລ້ວ ເຈົ້າກໍເບິ່ງກວ່າໂຫ ອັນອາໂລຊິງຂອງແທ້ເລີຍ ໃສ່ແບບອັນດີສຸດເລີຍ. ສາທຸແຫຼະ ຫາງມີອັນນັ້ນ ລູກຫຼານພວກຫົວໜ້ານີ້ແຫຼະ. ຄັກຢູ່ບໍ່ແບບຊີ້? ຄັກແລ້ວ ເຫັນດີແລ້ວ ເນາະ. ໂອ້ ມີວຽກຫຍັງມາຢ້ຽມເພິ່ນມື້ນີ້ ມາຫຼິ້ນນຳບໍ່? ເອີ ມາຫຼິ້ນນຳ. ໂອ້ ບໍ່ມີໄປສ້າງແລ້ວຫົວໜ້າເອີຍ ມາຫຼິ້ນຊື່ໆ. ໂອ້ ຄິດວ່າອັນມີວຽກມີງານອັນທາງບ້ານ ມາຊວນເຂົາໄອ້ແກ້ວໄປຊີ້ນະ ບໍ່ແມ່ນເນາະ. ເອີ ນີ້ກໍມາເບິ່ງພວກຫົວໜ້າເຮັດໃຫ້ລູກຫຼານນີ້ແຫຼະ ອັນນີ້ກໍບໍ່ມີໄປສ້າງມາຕ້ອນ. ໂດຍ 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 ບໍ່ເປັນຫຍັງເນາະ ມາຢ້ຽມມາຢາມເພິ່ນກໍດີຄືກັນເດີ. ດີ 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 ພີ່ນ້ອງເອີຍເນາະ ກໍຖືວ່າອັນພີ່ນ້ອງເພິ່ນມາຢ້ຽມຢາມເນາະ ທາງລຸງເພິ່ນ ມາສະແດງຄວາມຍິນດີນຳກໍວ່າແມ່ນເນາະ. ເຈົ້າ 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 ແມ່ນແຫຼະ ພີ່ນ້ອງເອີຍ. ໂອ້ ຄັກ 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 ເພິ່ນວ່າ ຄັກແຮງບໍ່? ເຫຼື້ອມມັນຕຶງຢູ່ເນາະ. ໂອ້ໂຫ ເບິດເທົ່ານັ້ນ ໃຜຊິໄປໄດ້ນີ້ ໃຫ້ລູກຫຼານຕັ້ງອົກຕັ້ງໃຈລະ ເພິ່ນເຮັດໃຫ້ເນາະ. ໂອ້ ເຮັດ ພີ່ນ້ອງເອີຍ ອ້າວ ໂອເຄ. ທາງນີ້ກະຊິໄດ້ລ້າງປູລ້າງປາ ເຮັດແນວໃດກິນບັດນີ້? ແກງເອົາ. ເອີ ແກງກໍໄດ້ຕົວນີ້ ແກງໃສ່ຜັກຫຼາຍໆ. ເຮີ້ຍ ປາຫຍັງໂຕຍາວໆນະ? ໂອ້ ປາທັບໂທງເນາະ ປາທັບໂທງພີ່ນ້ອງ. ພາສາເຈົ້າຮ້ອງປາຫຍັງນີ້? ປາ ຈັກປາອີ່ຫຍັງ ຂ້ອຍກໍບໍ່ຈັກປານີ້. ປາທັບໂທງ ຄົນລາວເອີ້ນ. ປາທັບໂທງ ມັນຂາວ ພາສາລາວເພິ່ນເອົາປາທັບໂທງ. ພາສາບຣູຈັກແນວໃດ ບໍ່ຮູ້ເນາະ. ປາທັບໂທງ. ພີ່ນ້ອງເອີຍ ສະຕິວ ສາວວັນເພິ່ນກໍຊິເຮັດອັນແກງປາກິນພີ່ນ້ອງເອີຍ ມື້ນີ້ເນາະ. ຄັນມີຜັກອັນນັ້ນເນາະ ຜັກອັນມະຫະເນາະ ຄືຜັກສະໄລອະພີ່ນ້ອງເອີຍ ເອົາມາໃສ່ເນາະ. ຜັກໄຊນະ ເອີ ຜັກໄຊ ແລ້ວກະແບບເຮົາອັນແກງໃກ້ຊິປົງແລ້ວເນາະ ເອົາຜຶກລົງໄປໃສ່ ແຊບເລີຍອັນນີ້. ເອົາເກັດ ເອົາເກັດມັນອອກນຳແດ່ເດີ ຊອກເກັດຊອກຫຍັງ. ເອົາ ພີ່ນ້ອງ. ແກງກໍພໍກິນຢູ່ຊ່ຳນີ້ເນາະ. ເພີ່ມນ້ຳໃສ່ພີ່ນ້ອງເອີຍ ແລ້ວກໍມີຜັກ ໜ້າຈະໃສ່ຜັກติ้ວຄືເກົ່າພີ່ນ້ອງເອີຍ. ອ້າວ ພີ່ນ້ອງເອີຍ ມາແຕ່ຊື້ຕະປູແຫຼະພີ່ນ້ອງ. ໄດ້ແລ້ວບໍ່? ທາງຊ່າງເພິ່ນກໍຊິລົງມືເຮັດເລີຍພີ່ນ້ອງເອີຍເນາະ. ຫຼັງຈາກໄດ້ຕະປູແລ້ວ ເພິ່ນກໍຊິຕອກເປັນອັນນະເລີຍ ປັ່ນລົມກ່ອນພີ່ນ້ອງເອີຍ. ຊິເຮັດປັ່ນລົມກ່ອນບໍ່? ແມ່ນໆ. ໂອ້ ຈັດໄປຊ່າງເອີຍ. ເອົາໃຫ້ແລ້ວ ມັນລະຈັ່ງໃຫ້ຫົວໜ້າຖ່າຍຄັບ ໃສ່ປັ່ນລົມ. ເອີ ໂອເຄ ໂອເຄ. ເອົາ ພີ່ນ້ອງເອີຍ ຕັດພາບມາຢູ່ທາງບ້ານໄອ້ແກ້ວພີ່ນ້ອງ. ທາງຊ່າງເພິ່ນກໍມຸງຫຼັງຄາແລ້ວພີ່ນ້ອງເອີຍເນາະ. ນີ້ ປາດໂທ້ ອາໂລຊິງພີ່ນ້ອງເອີຍ ງາມອີ່ຫຼີ ຫຼໍ່ ແຜ່ນໄມ້ເຊີລ່າ. ນັ່ງຖ່າຍຄືນັ່ງແບບນັ້ນ ດຽວຕົກຈັກໜ້ອຍ. ບໍ່ ລູກເຈົ້າກໍນັ່ງຖ່າຍແບບນັ້ນ ຫົວປິ່ນໜ້າໄປ. ຄືຫັນໄປຫຼັງລູກເຈົ້ານະ. ນີ້ເນາະທຸກຄົນເນາະ ເປັນແຜ່ນທີສອງພີ່ນ້ອງເອີຍ. ນີ້ ໂອ້ ຄັກເລີຍພີ່ນ້ອງເອີຍ ພໍດີງາມສ່ຳນີ້ພີ່ນ້ອງ ສຸດຍອດ. ປາດໂທ້ ເຂົ້າທີ່ເຂົ້າທາງເນາະ ຊ່າງເນາະ ຄັກແຫຼະ ຄັກແຫຼະ ຈຳດີໆເດີ. ໂອ້ ອາໂລຊິງຢ່າງດີພີ່ນ້ອງເອີຍເນາະ. ນີ້ພີ່ນ້ອງ ນີ້ ເລີ່ມແລ້ວ ເລີ່ມແລ້ວ ເລີ່ມມຸງແລ້ວພີ່ນ້ອງເອີຍ. ຄັກແລ້ວ ຄັກແລ້ວ.